ານີ້ນະ. ນີ້ ອັນ ຮັລໂຫຼ ສະບາຍດີຕອນ ນີ້ ຕອນນີ້ແມ່ນເຮົາກໍຊິຖ້າລົງລິບນະ ພໍ່ແມ່ພີ່ນ້ອງ. ນີ້ ເຮົາຊິລົງໄປກິນເຂົ້າ ຕອນນີ້ແມ່ນເວລາ 6 ໂມງ ເຮົາຊິຖ້າໄປກິນເຂົ້າ ແລ້ວກະຫຼັງຈາກກິນເຂົ້າແລ້ວ ເຮົາກໍຊິອອກໄປທ່ຽວ ພໍ່ແມ່ພີ່ນ້ອງ. ດຽວເຮົາມາເບິ່ງວ່າມື້ນີ້ເຮົາຊິໄປທ່ຽວຢູ່ໃສ. ຕອນນີ້ວຸ້ນໆຢູ່ຕອນນີ້ ຫິວເຂົ້າ. ນ້ອງດີກະຄິດວ່າມື້ອື່ນນ້ອງດີຕ້ອງຕື່ນແຕ່ເຊົ້າ ເພາະວ່າໜ້າຊິໄດ້ນອນຢູ່ພີ້ສອງຄືນ ແລະຊິໄດ້ຖ່າຍອັນຮູບຢູ່ນະ. ນີ້ແມ່ນຮອດອັນໂຮງອາຫານແລ້ວ ໜ້າຈະຫຍິບເອງ. ອ້າວ ກິນຫຍັງດີ? ເຮົາຊິກິນຫຍັງດີ? ກິນເຂົ້າເສັດເປັນທີ່ຮຽບຮ້ອຍແລ້ວ ກໍຊິກິນໂຢເກີດຈ້າ. ເພິ່ນບອກວ່ານີ້ແມ່ນເລີຍໂຕະເລີ່ມວ່າງແລ້ວ. ຫຼັງຈາກທີ່ນ້ອງດີກິນເຂົ້າເສັດເປັນທີ່ຮຽບຮ້ອຍ ກໍຊິໄດ້ລົງຢູ່ຊັ້ນໜຶ່ງເນາະ ພໍ່ແມ່ພີ່ນ້ອງ ແລ້ວກໍຊິໄດ້ເດີນທາງຕໍ່. ບໍ່ຮູ້ວ່າເພິ່ນຊິອັນ ຊິຫາເຮົາເດີນທາງຢູ່ໃສ. ໂອ້ ລົດຂອງເຮົາ ໄກຂອງເຮົາ. ອ້າ ແດດຮ້ອນ ແດດຮ້ອນແຮງ. ໂອ້ ນີ້ນ້ອງດີພັກກໍຄືໃກ້ໆເລີຍຈ້າ ວິວທະເລ ພຸ້ນ ຢູ່ທາງພຸ້ນກໍຈະເປັນວິວທະເລ. ແຕ່ວ່ານ້ອງດີຍັງບໍ່ໄດ້ລົງທະເລເທື່ອ. ດຽວຕອນແລງເນາະ ຕອນແລງດຽວນ້ອງດີກໍຊິລົງທະເລ ເບິ່ງຕຶກ ມີແຕ່ຕຶກສູງໆນີ້. ຕຶກນ້ອງດີນອນກໍຈະເປັນຕຶກຕົວນີ້ ນີ້ ເບິ່ງເດີ. ຕຶກນີ້ແຫຼະນ້ອງດີນອນ ນ້ອງດີນອນຢູ່ຊັ້ນ 20. ໂອ້ ຊັ້ນສູງໆ ມີວາສະໜາຄັກໆເນາະ. ປົກກະຕິເຂົາເຈົ້າບອກວ່າຈອງຍາກເນາະ ໂຮງແຮມອັນນີ້ເນາະ. ໂອເຄທຸກຄົນ ຕອນນີ້ແມ່ນນ້ອງດີກໍກິນເຂົ້າເສັດເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ກໍຊິໄດ້ນັ່ງຖ້າລົດກ່ອນເນາະ. ອັນນີ້ກໍຄືທີມງານຂອງເຮົາ ກໍຈະປະມານນີ້. ກໍຄືຕອນກິນເຂົ້າກິນນີ້ ນ້ອງດີກໍບໍ່ໄດ້ອັນ ຈັ່ງໃດ ບໍ່ໄດ້ຖ່າຍອັນຄລິບໃຫ້ພີ່ໆ FC ໄດ້ເບິ່ງເນາະ ເນື່ອງຈາກວ່າຄົນຫຼາຍໆ ນ້ອງດີກໍບໍ່ກ້າແດ່ ບໍ່ມີຄົນຖ່າຍນຳເນາະ. ນ້ອງດີກໍລືມຂາຕັ້ງກ້ອງແຮງ ຄືຊິໄດ້ເຫັນໜ້ານ້ອງດີກໍຊ່ຳນີ້ແຫຼະ ຊິບໍ່ເຫັນເບິດໂຕ. ດຽວເຮົາມາເບິ່ງພາບບັນຍາກາດຈັກໜ້ອຍ ເຮົາຊິໄປໃສ. ເຊິ່ງຕອນນີ້ເຮົາຍັງບໍ່ຮູ້ວ່າເພິ່ນຊິພາໄປໃສ ເພິ່ນກໍແຈ້ງຢູ່ລະ ແຕ່ວ່ານ້ອງດີຫັ້ນລືມ ແລ້ວກໍບໍ່ຈື່ແນ່ເນາະວ່າເມືອງຫຍັງ ບ່ອນໃດເນາະ ເຂົາຈະຊິພາໄປທ່ຽວຫັ້ນນະ. ເມືອງກໍຮູ້ຢູ່ແລ້ວວ່າເມືອງດານັງເນາະ ເຮົາຊິໄດ້ຢູ່ດານັງຫັ້ນສອງຄືນເນາະ ແລ້ວກໍຄືນທີສາມແມ່ນເຮົາກໍຊິນອນເວ. ບໍ່ ປ່ຽນໂລດ ຂອງຕົວນັ້ນນະມັນກວ້າງ ເຈົ້າຢູ່ສາມຄົນນະ ຕ້ອງປ່ຽນ. ໂອເຄ ຕອນນີ້ແມ່ນເຂົາກຳລັງເຄຍເລື່ອງຫ້ອງຢູ່ ເພາະວ່າຫ້ອງຫັ້ນເອື້ອຍ ອັນຄອບຄົວໜຶ່ງກໍຄື ເຮົາຢາກໃຫ້ ຫ້ອງມັນຊິແຄບ ຮູ້ສຶກດີ ເຮົາບໍ່ຢາກໃຫ້ລູກຄ້າເມື່ອຍໃຈວ່າຢ່າງເພິ່ນມາແຫຼະ ບາງທີມັນບໍ່ສະດວກ. ອໍ ມັນເຄັ່ງທະເລກໍສະບາຍແຫຼະ. ບໍ່ເປັນຫຍັງ ດຽວມາແລ້ວຈັ່ງກົດເຄື່ອງ ເພາະມັນມາກໍໄດ້ ໄປເບິ່ງກັນ ເພາະວ່າເວລາມັນຫຼາຍ. ໂອເຄ ມື້ນີ້ແມ່ນເຮົາກໍຊິໄດ້ອອກເດີນທາງຕໍ່ຈ້າ. ອັນນີ້ກໍຄືໜ້າໂຮງແຮມຂອງເຮົາເນາະ ກໍຈະປະມານນີ້. ໃຜທີ່ແບບວ່າຕື່ນເຊົ້າກໍຊິໄດ້ເຫັນໂອກາດ ຕອນອັນຕາເວັນຂຶ້ນເນາະ. ນ້ອງດີກໍເຫັນຢູ່ ແຕ່ຫາກບໍ່ໄດ້ລົງ. ດຽວມື້ອື່ນເນາະ ຊິເບິ່ງ ຊິຖ່າຍເບິ່ງພາບບັນຍາກາດຢູ່ອັນນີ້. มาที่นี่พระจะเช่าก็คือทั้งซื้อ แล้วก็ทั้งเหมือนก็คือทำบริจาค เพราะว่านี่เลยค่ะ ก็คือเป็นการที่ลดภาระให้กับรัฐบาลในหมู่บ้านที่แบบว่าคือจริงๆ อะ คนที่โดน พิการที่โดนจากผลเหลืองในช่วงสงครามเวียดนามเนี้ย ยากมากที่แบบว่าสามารถก็คือทำงานได้ แต่เขายังสามารถก็ ໂອເຄ ຕອນນີ້ແມ່ນເຮົາກໍຮອດຮອຍອັນແລ້ວ ບ່ອນຈຸດຂີ່ກະດົງເນາະ ແຕ່ວ່າມັນມີສຽງເພງແດ່. ດຽວນ້ອງດີກໍຊິໃຫ້ເບິ່ງພາບບັນຍາກາດ. ນີ້ບ່ອນຂີ່ກະດົງ ພໍ່ແມ່ພີ່ນ້ອງ ນ້ອງດີກໍຊິໄດ້ນັ່ງກະດົງມື້ນີ້. Thắng ơi, Thắng, cho tới nghỉ mấy ngày rồi hả? Tới nghỉ mấy ngày hả? Đây đi. ເຮົານຳໜ້າເລີຍ. ອໍ ວິວພາບບັນຍາກາດ. Thấy sống nó ngồi nhìn thống đó. ເຂົາເຈົ້າໃຫ້ພັກ. ເປັນເຮືອນສ່ວນໂຕບໍ່ນີ້? ບໍ່ແມ່ນດອກ ສ່ວນໂຕບໍ່ນີ້? ໂອ້ຍ ຮ້ອນຈັງເລີຍ. ຮະ? ເພິ່ນຢາກໄດ້ແນວ ຢາກໄດ້ແນວອີກແລ້ວ ເຈົ້ານີ້ ເຫັນອີ່ຫຍັງຢາກໄດ້ແຕ່ແນວ. ແມ່ນ ນີ້ຕອນນີ້ແມ່ນປ້າຂອງນ້ອງດີກໍຄືຊິເອົາທິບໃຫ້ເພິ່ນເນາະ. ດຽວນ້ອງດີຊິຖ່າຍໃຫ້ເບິ່ງ. ເອີ ສົ່ງໃຫ້ແລ້ວເນາະ ພໍ່ແມ່ພີ່ນ້ອງ ກໍຊິຍື່ນເອົາ ເອົາໄມ້ພາຍຫັ້ນຍື່ນເອົາ. ໂອ້ ໄດ້ທິບຫຼາຍເຕີບເດ້. ລາວສູ້ໆ. ພຸ້ນນະ ໂອ້ຍ ຝຣັ່ງເດ້ນະ. Xin chào, xin chào. ໄປຮ້ອງເພງໜ່ອຍແມ່. ໂອເຄ ໂອ້ຍ ເຢັນມາກເລີຍ. ມີຜ້າກາງກັນຜົມໃຫ້. ບໍ່ຊັ້ນລະຮ້ອນແຮງເນາະ. ຕອນນີ້ແມ່ນເຮົາກໍຮອດຈຸດຊົມວິວທີ່ເຂົາເຈົ້າເປີດເພງກັນ ເຫັນເຂົາເຈົ້າເຕັ້ນກັນພຸ້ນ. ເພິ່ນກໍຊິໂຊ ພໍ່ແມ່ພີ່ນ້ອງ ໂຊໃຫ້ເຮົາເບິ່ງ. ເຂົາຊິນແລ້ວໂຕນີ້ນະ. ເຢ້ ກຳເອີນ ມີຫວຽດອັນເພິ່ນຍ້ອງນ້ອງດີວ່າງາມຫຼາຍ ງາມຫຼາຍວ່າຊັ້ນ. ນ້ອງດີກໍຈະອັນຕອບວ່າຂອບໃຈເນາະ ກຳເອີນ. ໝຸ່ນລະຈ້າ ຕອນນີ້ກໍຄືເພິ່ນໝຸ່ນໃຫ້ເຮົາເບິ່ງແລ້ວ. ນີ້ກໍຄືພາບບັນຍາກາດທີ່ນ້ອງດີໄດ້ພາຕິດຕາມຮັບຊົມໃນມື້ນີ້ເນາະ. ບາງຄົນອາດຊິໄດ້ໄປຫຼາຍເທື່ອແລ້ວ ອາດຊິໄດ້ເຫັນແລ້ວ ແຕ່ບາງຄົນກໍຍັງບໍ່ໄດ້ເຫັນ ກໍຝາກເບິ່ງທາງຊ່ອງນ້ອງດີກໍໄດ້ເນາະ. ໂອເຄ ໂອ້ ເຢັນມາກເລີຍ. ມີປາກາງກັນຜົມໃຫ້ ບໍ່ຊັ້ນລະຮ້ອນແຮງເນາະ. ຕອນນີ້ແມ່ນເຮົາກໍຮອດຈຸດຊົມວິວທີ່ເຂົາເຈົ້າເປີດເພງ ເຫັນເຂົາເຈົ້າເຕັ້ນກັນພຸ້ນ ໃຫ້ເຮົາເບິ່ງ. ຕອນນີ້ແມ່ນເພິ່ນຊິໂຊຮະ. ເຂົາຊິມແລ້ວຈຸດນີ້ນະ. ເຢ້ ກຳເອີນ ມີຫວຽດ ເພິ່ນຍ້ອງນ້ອງດີວ່າງາມຫຼາຍ ງາມຫຼາຍວ່າຊັ້ນ. ນ້ອງດີກໍຈະຕອບວ່າຂອບໃຈເນາະ ກຳເອີນ. ໝຸ່ນລະຈ້າ ຕອນນີ້ກໍຄືເພິ່ນໝຸ່ນໃຫ້ເຮົາເບິ່ງແລ້ວ. ນີ້ກໍຄືພາບບັນຍາກາດທີ່ນ້ອງດີໄດ້ພາຕິດຕາມຮັບຊົມໃນມື້ນີ້ເນາະ. ບາງຄົນອາດຊິໄດ້ໄປຫຼາຍເທື່ອແລ້ວ ອາດຊິໄດ້ເຫັນແລ້ວ ແຕ່ບາງຄົນກໍຍັງບໍ່ໄດ້ເຫັນ ກໍຝາກເບິ່ງທາງຊ່ອງນ້ອງດີກໍໄດ້ເນາະ. ລ່າສຸດແມ່ນຮ້ອນ ນ້ອງດີຮ້ອນ ກໍເລີຍໃສ່ເສື້ອແຂນຍາວ ໂອ້ ບໍ່ໄຫວ ໃຫ້ໄດ້ແຕ່ຮູບແລ້ວກໍພໍເນາະ. ຮ້ອນແຮງຈ້າມື້ນີ້ ດີແຕ່ຝົນບໍ່ຕົກ ຄັນຝົນບໍ່ຕົກກໍຍາກອີກ. ຫວຽດສູ້ຕາຍ ເຂົາເຈົ້າກໍເວົ້າ ຮອຍອັນ ຄັ້ງນີ້ເປັນຄັ້ງທີສອງທີ່ໄດ້ມາລ່ອງເຮືອ ຕິດໃຈເນາະ ກໍເລີຍໄດ້ມາອີກ. ເອົານຳໜ້າ ໂອ້ ທາງຫຼັງ. ໂອ້ໂຫ. ໂອ້ໂຫ. ໂອ້ ເຂົາຫວ່ານແຫ ວ້າວ ຫວ່ານແຫກໍມີແລ້ວບັດນີ້. ຄົນກະຫາປາ. ໂອ້ ງາມຫຼາຍ ງາມຫຼາຍ ກຳເອີນ. ຂອບໃຈ ໃຈຫຼາຍ ລາວສູ້ໆ. ໂອເຄ ຂອບໃຈຫຼາຍໆ ລາວສູ້ໆ ຂອບໃຈຫຼາຍໆ. ເມືອແລ້ວໄດ໋ບັດນີ້ເນາະ. ເມືອກັບຈ້າງເລີຍ. ໂອ້ ຄົນຫຼາຍ. ມາຕາກແດດນະມື້ນີ້ ດຽວເມືອເຮືອນຈັ່ງຫິວຄືນ. Lào đẹp lắm Lào ơi. ກຳເອີນ. ແດດອັນນີ້ແດດລຳ ແດດລຳ ແດດລຳ ງາມຫຼາຍ ງາມຫຼາຍ. ກຳເອີນ. ບຶດຈ້ຳບຶດ. ເຮົາກັບແລ້ວຍັງມີຄົນມາອີກນະ ນີ້ບໍ່ ໃຜ ທາງໃຜ ຜູ້ພາຍເຮືອບໍ່? ນີ້ຄືພາບບັນຍາກາດ ໃນປ່າ ຂ້ອຍກໍຊິຊ່ວຍເພິ່ນ ຢ້ານເພິ່ນເມື່ອຍ ເພິ່ນຖາມຕະຫຼອດສຸດທາງ ເພິ່ນຖາມສຸດທາງ ອຶດ ອຶດ. ຍາມຝົນຕົກຫຼາຍໆ ນີ້ນ້ຳຖ້ວມບໍ່ແຖວນີ້? ບໍ່ອ້າຍ ລາວເຂົ້າໃຈຜູ້ນີ້ນະ ລາວຮູ້ ລາວເວົ້າຢູ່ກີ້ນີ້ ແມ່ນບໍ່? ລາວຊື່ຈັ່ງໃດກໍບໍ່ຮູ້. ໂອ້ໂຫ ນີ້ແຫຼະຄົນມີວາສະໜາເນາະ ກັນໄດ້ນັ່ງກັບຄົນໜ້າຕາດີ. ມື້ຄືນນີ້ຄືກັນ ມື້ຄືນກໍຍັງໄດ້ອັນວິວງາມໆ ໄດ້ນອນວິວງາມໆ ມື້ຄືນ. ມື້ເຊົ້ານີ້ກໍຍັງໂຊກດີອີກ ໄດ້ນັ່ງກັບອັນຜູ້ບ່າວໜ້າຕາດີ ມາພາຍເຮືອໃຫ້ນັ່ງ ຕາກແດດພ້ອມ. ອາດຈະປະມານນີ້ ມາຕາກແດດຈ້າ ປວດມືແຮງ ກັບກ້ອງ ບໍ່ມີຫຍັງຫຼາຍຊ່ວງນີ້ນະ ນ້ອງດີຊິຖ່າຍແບບນີ້ໄວ້ກ່ອນ ອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງ. ຮະ ໃກ້ຊິຮອດບ່ອນລົງ ໃກ້ຊິຮອດບ່ອນລົງແລ້ວ. ອັນນີ້ກໍຄືບ່ອນທ່ອງທ່ຽວອີກທ່ອງທ່ຽວໜຶ່ງທີ່ໂດ່ງດັງເນາະ ທີ່ຫຼາຍໆຄົນທີ່ມາຫວຽດນາມ ເມືອງດານັງ ກໍຕ້ອງມາພີ້ ຕ້ອງບໍ່ພາດເນາະ ທີ່ຈະມານັ່ງເຮືອກະດົງ ຊິໄດ້ເບິ່ງເຂົາເຈົ້າໝຸນ ເຂົາເຈົ້າເຕັ້ນ ເຂົາເຈົ້າເຮັດຄອນເສີດ ແລ້ວໃຜຊິໃຫ້ທິບກໍໃຫ້ເນາະ ແລ້ວແຕ່ນ້ຳຈິດນ້ຳໃຈຂອງພວກເຮົາທີ່ໄດ້ຮັບຊົມ. ນ້ອງດີກະເອົາກ້ອງສົດນີ້ ເອົາກ້ອງຕິກຕັອກນີ້ ເພາະວ່າຢາກເຫັນຕົວເອງງາມ ກ້ອງສົດນີ້ ໂອ້ຍ ເອົາບໍ່ໄຫວເລີຍ ບໍ່ໄດ້ເລີຍຈ້າ. ດຽວນ້ອງດີຊິຖ່າຍຍາວໆ ໃຫ້ພີ່ໃຫ້ນ້ອງໄດ້ຕິດຕາມຮັບຊົມ. ໂອ້ ກະຊິຮອດບ່ອນຈອດແລ້ວເດ້ ຈັ່ງນັ້ນນະ. ອຶບ ອຶບ ອຶບ. ດຽວຊິສົ່ງທາງກຸ່ມເອົາເດີ. ເຂົາກໍມີ ຮະ ເຂົາກໍມີຊຸດໃຫ້ເຊົ່າເດ້ລະ. ນີ້ ອັນເຮົາກັບເຂົາເຈົ້າມາ. ເມືອງຫວຽດນາມ ເປັນແຫຼ່ງທ່ອງທ່ຽວທີ່ໜຶ່ງທີ່ຄົນນິຍົມມາຫຼາຍໆ. ເຫັນໃຜມາເມືອງດານັງກໍຕ້ອງໄດ້ມາຂີ່ກະດົງ. ລ່າສຸດປ້າຂ້ອຍຢາກໄດ້ອັນນີ້ ຕົ້ນອັນນີ້ຊິເມືອປູກວ່າ ຈັກເພິ່ນຊິແບກຈັ່ງໃດ ເບິ່ງແມ້ ມີແຕ່ຕົ້ນໃຫຍ່ໆພຸ້ນນະ. ຊິປູກຢູ່ໜອງເພິ່ນ. ທ້າຍຕອນນີ້ກໍຄືມີແຕ່ເພງລາວເພງໄທເລີຍບັດນີ້. ກຳເອີນນີ້ໃຫ້ທິບເພິ່ນ ພໍ່ແມ່ພີ່ນ້ອງ. ໂອເຄຈ້າ ຕອນນີ້ແມ່ນເຮົາກໍໄດ້ຂຶ້ນລົດເສັດ